ການປະກາດຂອງປະທານາທິບໍດີຣັດເຊຍ ທ່ານ ວລາດີເມຍ ປູຕິນ ຕໍ່ໂລກໃນເດືອນພະຈິກວ່າ ຣັດເຊຍໄດ້ຍິງລູກສອນໄຟຂີປະນາວຸດຄວາມໄວເໜືອສຽງ ທີ່ມີຄວາມສາມາດຕິດຫົວລະເບີດນິວເຄລຍໃສ່ຢູເຄຣນ ໄດ້ເຮັດໃຫ້ເກີດມີຄຳຖາມຫຼາຍຂຶ້ນວ່າ ຍ້ອນສາເຫດຫຍັງ ການຍົກລະດັບການໂຈມຕີດັ່ງກ່າວຈຶ່ງເກີດຂຶ້ນ ຫ່າງຈາກການມອບໂອນອຳນາດໃນວໍຊິງຕັນພຽງບໍ່ເທົ່າໃດອາທິດ. ພົນເອກ ເຊີເກ ຄາຣາກາເຢບ ຫົວໜ້າກອງກຳລັງລູກສອນໄຟຍຸດທະສາດຂອງຣັດເຊຍ ໄດ້ເນັ້ນຢ້ຳເຖິງຄວາມສາມາດໃນການທຳລາຍລ້າງຂອງລູກສອນໄຟຂີປະນາວຸດລຸ້ນໃໝ່ຂອງຕົນ, ໂດຍທ່ານໄດ້ກ່າວວ່າ Based on the task set and the range of this weapon, ອີງໃສ່ພາລະກິດທີ່ກຳນົດໄວ້ ແລະ ໄລຍະຂອງອາວຸດນີ້, ມັນສາມາດໄປຮອດເປົ້າໝາຍໄດ້ໃນທົ່ວຢູໂຣບ. ທ່ານ ປູຕິນ ກ່າວວ່າ ການຍິງລູກສອນໄຟຂີປະນາວຸດຂອງຣັດເຊຍ ແມ່ນເປັນການຕອບໂຕ້ຕໍ່ອຳນາດການປົກຄອງຂອງທ່ານ ໄບເດັນ ທີ່ກຳລັງຈະໝົດວາລະ, ທີ່ອະນຸຍາດໃຫ້ຢູເຄຣນສາມາດຍິງລູກສອນໄຟທີ່ອາເມລິກັນສະໜອງໃຫ້ເຂົ້າໄປໃນຣັດເຊຍ. ທ່ານກ່າວວ່າ ມັນແມ່ນເພື່ອສະແດງໃຫ້ເຫັນວ່າ ຣັດເຊຍສາມາດບຸກໂຈມຕີເຂົ້າໄປໃນດິນແດນຂອງເນໂຕໄດ້ ຖ້າຫາກວ່າຕົນຕ້ອງການ. ບັນດາຜູ້ສັງເກດການກ່າວວ່າ ການໂຈມຕີດ້ວຍລູກສອນໄຟດັ່ງກ່າວ ແມ່ນເປັນສ່ວນໜຶ່ງຂອງຍຸດທະສາດຂອງທັງຣັດເຊຍ ແລະ ຢູເຄຣນ ເພື່ອສະແດງໃຫ້ເຫັນເຖິງຄວາມເຂັ້ມແຂງ ແລະ ກ້າວເຂົ້າສູ່ການເຈລະຈາດ້ວຍຈຸດຢືນທີ່ເຂັ້ມແຂງທີ່ສຸດເທົ່າທີ່ຈະເປັນໄປໄດ້. ວັງເຄຣມລິນກ່າວຫາປະທານາທິບໍດີສະຫະລັດທີ່ກຳລັງຈະອອກຈາກຕຳແໜ່ງ ທ່ານ ໂຈ ໄບເດັນ ວ່າ ທຳລາຍຄວາມພະຍາຍາມຂອງວ່າທີ່ປະທານາທິບໍດີທ່ານ ໂດນັລ ທຣຳ ທີ່ຕ້ອງການຍຸຕິສົງຄາມໂດຍໄວ, ດັ່ງທີ່ທ່ານ ທຣຳ ໄດ້ສັນຍາວ່າຈະດຳເນີນການໃນລະຫວ່າງການໂຄສະນາຫາສຽງຂອງທ່ານ. ມັນເປັນການກ່າວຫາທີ່ຣັດເຊຍເຮັດມາກ່ອນແລ້ວ. ທ່ານ ເຊີເກ ລາຟຣອຟ ລັດຖະມົນຕີການຕ່າງປະເທດຂອງຣັດເຊຍກ່າວວ່າ С точки зрения его планов, нормальный диалог Of course, in 2016, Trump's first weeks in the ແນ່ນອນ, ໃນປີ 2016 ອາທິດທຳອິດຂອງທ່ານ ທຣຳ ໃນທຳນຽບຂາວ, ໃນດ້ານແຜນການຂອງທ່ານສຳລັບການປຶກສາຫາລືແບບປົກກະຕິກັບສະຫະພັນຣັດເຊຍ ໄດ້ຖືກທຳລາຍໄປຢ່າງຫຼວງຫຼາຍ. ຂ້າພະເຈົ້າບໍ່ປະຕິເສດວ່າ ຄວາມປາດຖະໜາທີ່ຈະເຮັດໃຫ້ສະຖານະການນີ້ຮ້າຍແຮງຂຶ້ນ ແມ່ນສິ່ງທີ່ພວກເຮົາກຳລັງເຫັນຢູ່ໃນຕອນນີ້. ແຕ່ບາງຄົນໃນວໍຊິງຕັນກ່າວວ່າ ຣັດເຊຍບໍ່ສົນໃຈທີ່ຈະຍຸຕິສົງຄາມ, ບໍ່ວ່າຈະມີ ຫຼື ບໍ່ມີທ່ານ ໂດນັລ ທຣຳ ຢູ່ໃນທຳນຽບຂາວກໍຕາມ. ຜູ້ຊ່ຽວຊານກ່ຽວກັບຣັດເຊຍ ທ່ານ ວລາດິສລາຟ ອິໂນເຊມເຊຟ ຈາກສູນຍຸດທະສາດ ແລະ ການສຶກສາລະຫວ່າງປະເທດ ກ່າວເປັນພາສາຣັດເຊຍຜ່ານທາງຊູມວ່າ Что эта война стала для российской элиты, именно элиты. This war has already become ສົງຄາມຄັ້ງນີ້ໄດ້ກາຍເປັນເລື່ອງປົກກະຕິໃໝ່ສຳລັບບັນດາຊົນຊັ້ນສູງຂອງຣັດເຊຍທີ່ຕ້ອງການໃຫ້ສົງຄາມດຳເນີນຕໍ່ໄປ, ເພາະມັນສ້າງການຂະຫຍາຍໂຕທາງເສດຖະກິດ ແລະ ຖ້າມັນຢຸດລົງຈະເກີດຫຍັງຂຶ້ນ? ຄົນທີ່ຮັບຜິດຊອບໃນຕອນນີ້ຈະໄປຢູ່ໃສ? ໃນຂະນະດຽວກັນ, ການສຳຫຼວດຄວາມຄິດເຫັນຄັ້ງໃໝ່ຂອງສູນວິເຄາະ ຢູຣີ ເລວາດາ ໃນນະຄອນຫຼວງມົສກູ ໄດ້ສະແດງໃຫ້ເຫັນວ່າ ຄວາມຄິດເຫັນຂອງປະຊາຊົນຣັດເຊຍເບິ່ງຄືວ່າຈະປ່ຽນໄປສະໜັບສະໜູນການເຈລະຈາເພື່ອຍຸຕິສົງຄາມໃນຢູເຄຣນ. ໃນການສຳຫຼວດຄວາມຄິດເຫັນຂອງອົງການກາລາຟເມື່ອບໍ່ດົນມານີ້ ຢູ່ຊາຍແດນຣັດເຊຍໃນຢູເຄຣນ ໄດ້ພົບເຫັນວ່າ ໂດຍສະເລ່ຍ 52% ຂອງຊາວຢູເຄຣນທີ່ເຂົ້າຮ່ວມການສຳຫຼວດ ຕ້ອງການເຫັນປະເທດຂອງພວກເຂົາເຈລະຈາຍຸຕິຄວາມຂັດແຍ່ງໂດຍໄວເທົ່າທີ່ຈະໄວໄດ້. ຖ້າຄວາມຄິດເຫັນເຫຼົ່ານີ້ເປັນຄວາມຈິງ, ທ່ານ ທຣຳ ອາດຈະສາມາດຜັກດັນແຜນການຂອງທ່ານ ແລະ ຂໍໃຫ້ທັງສອງຝ່າຍເຈລະຈາສະຫງົບເສິກໄດ້, ເຖິງແມ່ນວ່າສະຖານະການໃນປັດຈຸບັນຈະເຄັ່ງຕຶງຫຼາຍຂຶ້ນກໍຕາມ. ອາດນະສັກ VOA.